ພິທີສົນທະນານາຍທະຫານໜຸ່ມຊາຍແດນລາວ-ຫວຽດນາມ ພາຍໃຕ້ຄຳຂວັນ ມິດຕະພາບອັນໝັ້ນແກ່ນ, ຮ່ວມກັນກ້າວໄປໃນອະນາຄົດດ້ວຍຄວາມເຂັ້ມແຂງ ໄດ້ຈັດຂຶ້ນໃນຕອນແລງຂອງວັນທີ 4 ກໍລະກົດ 2026 ນີ້ ຢູ່ແຂວງເຫງອານ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍການເຂົ້າຮ່ວມຂອງສະຫາຍພົນຈັດຕະວາ ວູ ກວັກເອິນ ຮອງຫົວໜ້າການເມືອງກອງບັນຊາການທະຫານຊາຍແດນຫວຽດນາມ, ມີສະຫາຍພັນເອກພິເສດ ຫງວຽນ ກວັກຮຽວ ຮອງຫົວໜ້າກົມການເມືອງກອງບັນຊາການທະຫານຊາຍແດນຫວຽດນາມ, ສະຫາຍພັນເອກ ດາວໄກ ເລີດລີວັນ ຮອງຫົວໜ້າການເມືອງກອງບັນຊາການທະຫານຊາຍແດນ, ຕາງໜ້າກອງບັນຊາການທະຫານຊາຍແດນແຂວງເຫງອານ, ນ້ອງນ້ອຍເຍົາວະຊົນ ແລະ ຄະນະນາຍທະຫານໜຸ່ມຊາຍແດນສອງປະເທດຫວຽດນາມ-ລາວ ເຂົ້າຮ່ວມຢ່າງມີບັນຍາກາດຟົດຟື້ນ. ສະຫາຍພັນເອກ ດາວໄກ ເລີດລີວັນ ໄດ້ມີຄຳເຫັນຕໍ່ກິດຈະກຳພົບປະ ແລະ ການສົນທະນານາຍທະຫານໜຸ່ມເຂດຊາຍແດນຄັ້ງນີ້ ພາຍໃຕ້ຫົວຂໍ້ຄຳຂວັນ ມິດຕະພາບອັນໝັ້ນແກ່ນ, ຮ່ວມກັນກ້າວໄປໃນອະນາຄົດດ້ວຍຄວາມເຂັ້ມແຂງ ຕໍ່ກັບວຽກງານປະສານສົມທົບກັບນາຍທະຫານໜຸ່ມທະຫານຊາຍແດນຫວຽດນາມ ໃນການຈັດຕັ້ງຜັນຂະຫຍາຍປະຕິບັດໜ້າທີ່ຮັບຜິດຊອບຄຸ້ມຄອງ, ປ້ອງກັນອະທິປະໄຕແຫ່ງຊາດ, ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນ, ສ້າງຊາຍແດນໃຫ້ກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ພັດທະນາ. ຕະຫຼອດໄລຍະຜ່ານມາ, ສອງກຳລັງປ້ອງກັນຊາຍແດນໄດ້ສຸມໃສ່ຈັດຕັ້ງປະຕິບັດອະນຸສັນຍາວ່າດ້ວຍການຮ່ວມມືວຽກງານຄຸ້ມຄອງປ້ອງກັນຊາຍແດນ ແລະ ຂໍ້ຕົກລົງວ່າດ້ວຍການຮ່ວມມືຄຸ້ມຄອງປ້ອງກັນຊາຍແດນທີ່ສອງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ລົງນາມຮ່ວມກັນ. ສຳລັບນາຍທະຫານໜຸ່ມຊາຍແດນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ເສີມຂະຫຍາຍພາລະບົດບາດຂອງຕົນໃນການຮ່ວມມືຄຸ້ມຄອງປ້ອງກັນຊາຍແດນ ໂດຍເປັນເຈົ້າການອອກເຫື່ອເທແຮງ, ທຸ່ມເທທຸກສະຕິປັນຍາຄວາມສາມາດຂອງຕົນ ເຂົ້າໃນການແກ້ໄຂສະພາບ ແລະ ປາກົດການຫຍໍ້ທໍ້ຕ່າງໆຢູ່ບໍລິເວນຊາຍແດນ, ແນໃສ່ເສີມສ້າງຊາຍແດນໃຫ້ກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການພັດທະນາແບບຍືນຍົງ ເພື່ອເສີມຂະຫຍາຍບົດບາດ ແລະ ມີຫົວຄິດປະດິດສ້າງຂອງນາຍທະຫານໜຸ່ມຊາຍແດນສອງປະເທດໃຫ້ປະສົບຜົນສຳເລັດໃນການປະຕິບັດທຸກໜ້າທີ່ທີ່ໄດ້ຮັບມອບໝາຍ ແລະ ສືບຕໍ່ເຮັດໃຫ້ເສັ້ນຊາຍແດນລະຫວ່າງສອງປະເທດມີສັນຕິພາບ, ມິດຕະພາບ, ການຮ່ວມມືພັດທະນາຢ່າງຍືນຍົງ. ການພົບປະນາຍທະຫານໜຸ່ມເຂດຊາຍແດນຄັ້ງນີ້ ຈະເປັນການປະກອບສ່ວນອັນສຳຄັນໃນການເພີ່ມພູນສ້າງສາຍພົວພັນຮ່ວມມືອັນດີທີ່ເປັນມູນເຊື້ອລະຫວ່າງສອງພັກສອງລັດ ແລະ ສອງກອງທັບໃຫ້ນັບມື້ຈະເລີນງອກງາມຍິ່ງໆຂຶ້ນ. ໃນພິທີໄດ້ມີການມອບທຶນການສຶກສາຈຳນວນໜຶ່ງໃຫ້ແກ່ນ້ອງນ້ອຍເຍົາວະຊົນ ໂດຍການມອບຂອງສະຫາຍພົນຈັດຕະວາ ວູ ກວັກເອິນ ຮອງຫົວໜ້າການເມືອງກອງບັນຊາການທະຫານຊາຍແດນຫວຽດນາມ, ສະຫາຍພັນເອກພິເສດ ຫງວຽນ ກວັກຮຽວ ຮອງຫົວໜ້າກົມການເມືອງກອງບັນຊາການທະຫານຊາຍແດນຫວຽດນາມ ແລະ ສະຫາຍພັນເອກ ດາວໄກ ເລີດລີວັນ ຮອງຫົວໜ້າການເມືອງກອງບັນຊາການທະຫານຊາຍແດນ. ຈາກນັ້ນໄດ້ຮັບຊົມການສະແດງສິລະປະຈາກກອງສິລະປາກອນກອງທັບຂອງລາວ ຮ່ວມກັບສາທາລະນະລັດສັງຄົມນິຍົມຫວຽດນາມ ຢ່າງມີບັນຍາກາດຄຶກຄື້ນມ່ວນຊື່ນ.